ໃນຕອນເຊົ້າຂອງວັນທີ 24 ມີນາ 2026 ຢູ່ທີ່ສະໂມສອນຂອງກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2026 ຄົບຮອບ 71 ປີ ແລະ ວັນເສຍສະຫຼະຊີວິດເສຍອົງຄະແຫ່ງຊາດ ທີ 21 ມີນາ 1946 ຫາ 21 ມີນາ 2026 ຄົບຮອບ 80 ປີຂຶ້ນ. ເປັນກຽດຂຶ້ນປາຖະກະຖາຫວນຄືນວັນສຳຄັນດັ່ງກ່າວ ໂດຍແມ່ນສະຫາຍພັນເອກ ພິລະວັນ ພິມເຮືອງສີ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງທະຫານແຂວງບໍລິຄຳໄຊ, ມີຄະນະພັກກອງບັນຊາການ, ພະແນກການ, ພະນັກງານຫຼັກແຫຼ່ງອົງການຫ້າຫ້ອງ, ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍພັນເອກ ພິລະວັນ ພິມເຮືອງສີ ໄດ້ຍົກໃຫ້ເຫັນເຖິງມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວ, ມູນເຊື້ອແຫ່ງການຕໍ່ສູ້ເພື່ອປົດປ່ອຍປະເທດຊາດ ແລະ ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກໃນໄລຍະຜ່ານມາຈົນຮອດປັດຈຸບັນ. ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ຢູ່ເຂດຖານທີ່ໝັ້ນປະຕິວັດແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາສູງສຸດຂອງພັກ. ໄດ້ກຳເນີດເກີດຂຶ້ນທ່າມກາງແປວໄຟຂອງສົງຄາມຕໍ່ຕ້ານຈັກກະພັດຜູ້ຮຸກຮານ ແລະ ລຸກແລ່ງຕີນມືປະຕິການໄຂຊາດຢ່າງໂຫດຮ້າຍປ່າເຖື່ອນ. ພັກໄດ້ນຳພາປວງຊົນລາວທັງຊາດຕໍ່ສູ້ຕ້ານກັບຈັກກະພັດຜູ້ຮຸກຮານ ແລະ ຕີນມືປະຕິການເພື່ອປົດປ່ອຍປະເທດຊາດ, ນຳເອົາຄວາມເປັນເອກະລາດ, ອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ສາມາດລົບລ້າງລະບອບສັກດິນາ ພ້ອມທັງສະຖາປະນາປະເທດເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975. ນັບແຕ່ນັ້ນມາ, ປະຊາຊົນລາວບັນດາເຜົ່າໄດ້ກາຍເປັນເຈົ້າຂອງປະເທດຊາດ, ມີສິດສະເໝີພາບ, ມີເອກະລາດ, ອຳນາດອະທິປະໄຕ, ພື້ນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ ແລະ ຍາມໃດພວກເຮົາກໍໄດ້ຍຶດໝັ້ນຖືເອົາສອງໜ້າທີ່ຍຸດທະສາດທີ່ສຳຄັນ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອເຮັດໃຫ້ປະເທດຊາດມີຄວາມສະຫງົບ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວທັງຊາດໄດ້ຮັບການປັບປຸງຍົກລະດັບຊີວິດການເປັນຢູ່ດີຂຶ້ນເປັນກ້າວໆ. ຈາກນັ້ນຍັງໄດ້ຫວນຄືນເຖິງມູນເຊື້ອວັນນັກຮົບເສຍອົງຄະ ແລະ ວັນເສຍສະຫຼະຊີວິດເພື່ອປະເທດຊາດ. ເມື່ອຫວນຄືນກ່ອນໜ້ານີ້ 80 ປີ ຄືວັນທີ 21 ມີນາ 1946 ເປັນວັນທີ່ພວກຈັກກະພັດລ່າເມືອງຂຶ້ນ ໄດ້ສ້າງໂສກນາດຕະກຳໃຫ້ກັບພໍ່ແມ່ປະຊາຊົນລາວບັນດາເຜົ່າ. ເຫດການທີ່ສຳຄັນທີ່ຄົນລາວບໍ່ອາດລືມລົງໄດ້ ນັ້ນກໍແມ່ນເຫດການທີ່ນັກຮົບປ້ອງກັນຕົວເມືອງທ່າແຂກ ແຂວງຄຳມ່ວນ, ບັນດານັກຮົບຜູ້ທີ່ພິລະຫານ ທີ່ໄດ້ອຸທິດຊີວິດຕົນເອງ, ເສຍສະຫຼະເລືອດເນື້ອເພື່ອປະເທດຊາດ, ຕໍ່ສູ້ຕ້ານພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານ ແລະ ຍຶດຄອງປະເທດລາວ. ເຮັດໃຫ້ບັນດານັກຮົບປະຕິວັດຫຼາຍສະຫາຍໄດ້ຮັບບາດເຈັບ, ເສຍອົງຄະ ແລະ ເສຍຊີວິດ. ເຫດການໃນຄັ້ງນັ້ນ, ພວກລ່າເມືອງຂຶ້ນແບບເກົ່າ ໄດ້ເຂັ່ນຂ້າປະຊາຊົນລາວຜູ້ບໍລິສຸດດ້ວຍວິທີທີ່ໂຫດຮ້າຍປ່າເຖື່ອນ, ເຮັດໃຫ້ມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດເປັນຈຳນວນຫຼວງຫຼາຍ. ໃນບັ້ນຮົບປ້ອງກັນຕົວເມືອງທ່າແຂກ ຍັງເປັນວັນສາມັກຄີຊ່ວຍເຫຼືອຕໍ່ສູ້ດ້ວຍເລືອດເນື້ອເປັນຕາຍນຳກັນລະຫວ່າງສອງຊາດລາວຫວຽດນາມ ອ້າຍນ້ອງ ທີ່ໄດ້ພ້ອມກັນຕໍ່ສູ້ຢ່າງພິລະຫານ ບໍ່ຍອມຈຳນົນຕໍ່ຕ້ານກັບພວກຈັກກະພັດຕ່າງດ້າວທີ່ເຂົ້າມາຮຸກຮານປະເທດລາວ ແລະ ຄວາມສາມັກຄີພິເສດຮັກແພງສອງອ້າຍນ້ອງລາວຫວຽດນາມ, ຫວຽດນາມລາວ ບໍ່ມີມື້ຈືດຈາງລົງໄດ້. ດັ່ງນັ້ນຈຶ່ງໄດ້ຖືເອົາວັນທີ 21 ມີນາ 1946 ເປັນວັນຄຽດແຄ້ນຂອງປະຊາຊົນລາວ, ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ.